ມາພີ່ນ້ອງ ມາຟັງຄລິບພີ່ນ້ອງ ມາເຫັນຄລິບໜຶ່ງພີ່ນ້ອງ ແຕ່ບໍ່ຮູ້ຊື່ເນາະ ຢາກມາເວົ້າກ່ຽວແກ່ກັບຄົນຖ່າຍໂທລະສັບ ໂພສຄລິບລົງໂລກໂຊຊຽວ. ເປັນຫຍັງພີ່ນ້ອງຈັ່ງໂພສຄລິບຜິດດຽວລົງໂລກໂຊຊຽວ? ພີ່ນ້ອງຢາກຮູ້ບໍ່ວ່າມັນເປັນຫຍັງ? ມີຜູ້ໜຶ່ງເນາະ ຄົນສອງຄົນລະມີຜູ້ໜຶ່ງວ່າຢາກເກັ່ງກວ່າໝູ່ ມີເດ້ພີ່ນ້ອງເອີຍ ມີເນາະ. ແຕ່ວ່າເຮົາລະບໍ່ເຮັດພີ່ນ້ອງແບບນັ້ນເນາະ. ທຸກຄົນໃຫ້ມັນທ່ຽງທຳຕໍ່ກັນວ່າ ບໍ່ມີໃຜເກັ່ງໃນໂລກນະພີ່ນ້ອງ. ເຮັດແນວເກັ່ງລະແນວດີບໍ່ບອກກັນ ຊິສ້າງລາຍໄດ້ໄດ້ບໍ່ ເຮັດແບບໃດມັນໄດ້ ເຮັດແບບໃດມັນຮັ່ງມັນມີ ເຮັດໄດ້. ອັນນີ້ສ້າງປະເດັນຂຶ້ນມາພີ່ນ້ອງເນາະ. ເຮົາກໍເຮັດຄລິບ ຄລິບໜຶ່ງ ແຕ່ເຮົາບໍ່ເວົ້າ ບໍ່ອອກຊື່ເນາະ. ເຮົາກໍຢາກໃຫ້ FC ເຮົານີ້ບໍ່ຢາກໃຫ້ກົດໄລກົດແຊໃຫ້ປານໃດເນາະ ເສຍບົດບາດຂອງຄົນທີ່ຫຼິ້ນໂທລະສັບໂພສຄລິບພີ່ນ້ອງເນາະ. ກໍບໍ່ມີໃຜດີ ບໍ່ມີໃຜຊົ່ວດອກພີ່ນ້ອງ ແຕ່ວ່າເຮົາບໍ່ຢາກໃຫ້ກົດໄລກົດແຊອອກໄປ. ບາງຄົນກໍວ່າຄົນນັ້ນຊົ່ວ ບາງຄົນກໍວ່າຄົນນີ້ຊົ່ວ ບໍ່ແມ່ນ. ລະຫວ່າງສອງຄົນເກີດຂຶ້ນມາ ມັນມີຜູ້ໜຶ່ງຊົ່ວ ມີຜູ້ໜຶ່ງດີເດ້ພີ່ນ້ອງເນາະ. ແຕ່ວ່າທຸກໆ ເຮົາເຫັນທຸກໆຄລິບ ເຂົາເຈົ້າເວົ້າໃຫ້ດຽວຫັ້ນ ເວົ້ານີ້ ເວົ້າໃຫ້ມັນດັງ ເວົ້າ ຫຼືວ່າເວົ້າໃຫ້ຊະນະ ເຮົາກໍບໍ່ຮູ້. ແຕ່ວ່າເຮົາບໍ່ຢາກໃຫ້ເວົ້າໃຫ້ດຽວ ມັນເປັນຫຍັງມາກໍຂໍອະໄພກັນ. ມັນເກີດຂຶ້ນມາແລ້ວ ມັນເກີດຂຶ້ນມາແລ້ວກໍຮັບຜິດຊອບ ຜູ້ໃດກໍ ຝ່າຍຜິດກໍເປັນຝ່າຍຜິດ ຝ່າຍຖືກກໍເປັນຝ່າຍຖືກ. ບໍ່ຢາກໃຫ້ພີ່ນ້ອງເວົ້າວ່າກັນເນາະ ໃນເຟສບຸກ ຈັ່ງຊັ້ນນີ້ມັນກະເຮັດເດັກນ້ອຍຫຼິ້ນຫຼາຍພີ່ນ້ອງ ເປັນໂທລະສັບເດັກນ້ອຍຫຼິ້ນຫຼາຍເນາະ. ອາດຈະຊິໄປເຫັນຄລິບນັ້ນນີ້ ເດັກນ້ອຍເຂົາຊິຄິດວ່າແນວໃດ ວ່າຜູ້ໃຫຍ່ນີ້ນຳພາແບບໃດເນາະ ຫຼືວ່ານຳພາໄປທາງດີບໍ່? ມັນເປັນແນວນັ້ນພີ່ນ້ອງ. ກໍຈະວ່າບໍ່ຢາກ ພໍຫຼີກໄດ້ກໍຫຼີກໜ້ອຍໜຶ່ງເນາະພີ່ນ້ອງເນາະ. ຫຼີກໜ້ອຍໜຶ່ງວ່າ ເວລາປະທະກັນກະຫຼີກໜ້ອຍໜຶ່ງ. ບໍ່ຢາກເຮັດໃຫ້ເດັກນ້ອຍຫຼິ້ນໂທລະສັບຫຼາຍຄູ່ມື້ນີ້ 3 ປີ 4 ປີ 5 ປີ 10 ປີ 10 ປາຍປີ ຫຼິ້ນໂທລະສັບທຸກຄົນ ແຕ່ອາຍຸ 2 ປີຫາ 3 ປີຂຶ້ນໄປ. ແຕ່ວ່າຖ້າວ່າເຮົາເຫັນຜູ້ໃຫຍ່ເກີດຂຶ້ນໄປແລ້ວ ລະບົບນັ້ນຢູ່ໃນສັງຄົມຫັ້ນ ເດັກນ້ອຍເຂົາຊິຄິດວ່າແນວໃດ ແລະ ເຂົາຊິບໍ່ລຽນແບບເຮົາບໍ່ພີ່ນ້ອງ?